ສະບາຍດີ ບັນຍາກາດຍາມຄ້າຍແລງທຸກຄົນ. ນີ້ກໍຄືບ້ານນາໂພໃຕ້ເນາະ. ບ້ານນາໂພໃຕ້ນີ້ເປັນບ້ານໜຶ່ງເນາະ ທີ່ຕັ້ງບ້ານລຽບຕາມເສັ້ນທາງຍາວ. ບ້ານນາໂພນີ້ຂຶ້ນກັບເມືອງໂພນໂຮງເດີທຸກຄົນ. ເມືອງໂພນໂຮງ ແຂວງວຽງຈັນເນາະ ບ້ານນາໂພໃຕ້. ບ່າວສຽງຈະພາທຸກຄົນເລາະຊົມເບິ່ງບັນຍາກາດເຂດນີ້. ບ່າວສຽງຈະລັດອອກເສັ້ນທາງນີ້ ອອກໄປເຊີເສັ້ນທາງອັນນັ້ນ ທາງໂພນໂຮງເດີທຸກຄົນ. ມີເສັ້ນທາງລັດນີ້ນີ້. ໂອ້ ບ້ານນາທອງ 8 ກິໂລ ໄປເຊີບ້ານນາທອງທຸກຄົນ. ເປັນບ້ານໜຶ່ງເນາະ ບ້ານນາທອງ ທີ່ບ່າວສຽງກໍບໍ່ເຄີຍໄດ້ໄປເດີ. ອັນນີ້ຄືຕະຫຼາດນ້ອຍນາໂພເນາະທຸກຄົນ. ໄປຕິດຕາມຊົມນຳກັນເດີວ່າເປັນແນວໃດເນາະ. ຕິດຕາມເບິ່ງ ຕອນນີ້ເຂົາເຈົ້າບໍ່ມາເນາະ ບໍ່ມາຕະຫຼາດ. ໄປ ເສັ້ນທາງນ້ອຍໆເນາະ ອອກໄປເຊີອັນ ເສັ້ນທາງອັນ ຂົວ ທາງເບຕົງທີ່ວ່າມີ ອອກໄປເຊີຂົວປາກຂະຍຸງ ແລ້ວກໍສາມແຍກໂພນໂຮງພຸ້ນເນາະ. ນີ້ຂ້າມຂົວ. ໂອ້ ຄັ້ງທຳອິດ ຫຼືວ່າຄັ້ງແລກເດີ ທີ່ບ່າວສຽງໄດ້ມາເສັ້ນນີ້ເນາະ. ມີຂົວ ຂົວໃໝ່ນີ້ແຫຼະເນາະ. ໄປຕິດຕາມເບິ່ງບັນຍາກາດນຳກັນທຸກຄົນ. ໂອ້ ທາງນີ້ເສັ້ນນ້ອຍເດ້ບັດນະ. ໂອ້ ໝາກມ່ວງສຸກ. ໂອ້ ຄິດຮອດບ້ານເດ້ທຸກຄົນ ໝາກມ່ວງສຸກນະ. ເປັນບ້ານທີ່ວ່ານາທອງເນາະ ເອີ້ນບ້ານນາທອງເດີ. ບ້ານນາທອງ ເມືອງໂພນໂຮງ ແຂວງວຽງຈັນ. ເຂດນີ້ກໍເປັນເຂດອັນ ແຂວງວຽງຈັນເດີທຸກຄົນ. ເຂດແຂວງວຽງຈັນ ເມືອງໂພນໂຮງ. ບ້ານໂພນໂຮງກໍຢູ່ບໍ່ໄກເດ້ ລຸກຈາກໄປທາງນີ້ກໍບໍ່ໄກເດ້ທຸກຄົນ. ແລ້ວກໍຍັງມາເຫັນທຸລະກິດຢ່າງໜຶ່ງທຸກຄົນ ຈັກວ່າເຂົາປູກຫຍັງກໍບໍ່ຮູ້ນຳເຂົາເຈົ້ານີ້. ປໍ ທົ່ງພຽງກວ້າງ ແລ້ວກໍຈະແມ່ນໂຄງການຫຍັງແດ່ເນາະນີ້. ປ້າ ທຸກຄົນ ລ່າສຸດເລີຍເນາະ ໂຄງການປູກພືດເນາະ. ເຂົາຈະ ເລື່ອງຊົນລະປະທານ ເລື່ອງນ້ຳນີ້ ເຂົາຈະເຮັດມາລະອຽດເລີຍ ມີທໍ່ນ້ຳເນາະນີ້ ຄັກເລີຍ. ໂອ້ ປ່ອຍນ້ຳນະ ຄັກແທ້ນີ້. ນີ້ ເຂົາເຈົ້າປ່ອຍນ້ຳມາ ໂອ້ ຄັກເລີຍ. ໂອ້ ທໍ່ນ້ຳນີ້ເຂົາເຈາະເນາະ ເຈາະເປັນຮູ ຈະປອກ ຈະປອກ ຈະປອກ. ໂອ້ ເຂົາປູກຫົວດຸກເຫຼືອບໍ່ນີ້. ໂອ້ ກ້ວຍ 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 ທຸກຄົນ ປູກກ້ວຍເດີ ເຂດນີ້ເດີນີ້ ປູກກ້ວຍ ປູກກ້ວຍເນາະ ສວນກ້ວຍ. ຈະແມ່ນບໍລິສັດຈີນເດ້ນີ້. ໂອ້ ຄັກເລີຍທຸກຄົນ ບັນຍາກາດແບບນີ້ຄັກ ຈະມີທໍ່ຕໍ່ນ້ຳເນາະ ປູກກ້ວຍ. ໂອ້ ຄັກເນາະ ນ້ຳມັນຈະຟຸຂຶ້ນ. ບັນຍາກາດບ້ານນາທອງ ບ້ານນາທອງ ເປັນທາງນ້ອຍໆ ສ່ຳດຽວກັບທາງຈາກສາມແຍກນາແມວໄປເມືອງຊຳໃຕ້ ແຂວງຫົວພັນ ກໍທາງສ່ຳນີ້ແຫຼະ. ແຕ່ອັນນັ້ນນະຂຶ້ນເຂົາ ຂຶ້ນເຂົາລົງຫ້ວຍໄດ້ໄປບ້ານເຮົາ. ອັນນີ້ເປັນທາງພຽງເນາະ ທາງພຽງ ແລ້ວກໍເປັນບັນຍາກາດໜຶ່ງທີ່ຄັກເລີຍທຸກຄົນ ເພາະວ່າຝົນຕົກແຫຼະ ຊ່ວງນີ້ເນາະ ຊ່ວງຝົນຕົກ ແລ້ວກໍເຮັດໃຫ້ປ່າໄມ້ຂຽວສົດ ສົດງົດງາມເນາະ. ໂອ້ ງາມ ງາມ ງາມ. ອັນນີ້ກໍຄືບ້ານນາໂພ ມາຫາບ້ານນາທອງເດີທຸກຄົນເດີ. ບ້ານນາໂພ ມາຫາບ້ານນາທອງ ເມືອງໂພນໂຮງ ແຂວງວຽງຈັນເນາະ. ບ້ານນາທອງ ເກັບຈະຮອດບ້ານເຂົາເຈົ້າໄດ້ນີ້. ບ້ານເຂົາເຈົ້າຈະຕັ້ງຍາວໄປໄດ້ ບໍ່ຄືທາງບ້ານເຮົາທຸກຄົນ ວ່າເຂົາຈະຢູ່ເປັນກຸ່ມເປັນກຸ່ມ. ອັນນີ້ລະທົ່ງພຽງເນາະ ທົ່ງພຽງ ມີທົ່ງພຽງລາບລື່ນໄປຊີ້ ເຂົາຢາກຕັ້ງເຮືອນຕັ້ງບ້ານທີ່ໃດເຂົາກໍຕັ້ງ. ບ້ານເຮົາມີແຕ່ຝູງ ສວນໝາກພ້າວເດ້ນີ້ ສວນໝາກພ້າວ. ເປັນເສັ້ນທາງນ້ອຍໆນີ້ ແຕ່ກະປູຍ່າງ. ໂອ້ ສວນໝາກພ້າວກວ້າງເດີ ສວນໝາກພ້າວ. ຮອດແລ້ວ ບ້ານນາທອງ ເປັນໝູ່ບ້ານໜຶ່ງທີ່ຢູ່ຕາມທົ່ງນາ ແລະ ມີນາ. ນີ້ຮອດແລ້ວ ບ້ານນາທອງ ເມືອງໂພນໂຮງ ແຂວງວຽງຈັນເນາະ. ທາງເຂົ້າບ້ານສວນ. ບ່ອນເຂົາເຈົ້າລ້ຽງງົວນະ ທາງຂວາມືນີ້ທຸກຄົນ. ໂອ້ ເສັ້ນນີ້ກໍຄັກເນາະ ມາເສັ້ນນີ້. ໂອ້ ກຳລັງສ້າງເຮືອນນີ້ ເຮືອນງາມໆເນາະ ທາງຂວາມື ທາງຊ້າຍມືເຮົາ. ເຂດນີ້ເຂົາເຈົ້າມີເງິນຫຼາຍເນາະ ເພາະວ່າເຂົາໄປຫາເງິນທາງເກົາຫຼີເນາະ ທາງເກົາຫຼີນີ້ ໂອ້ ໄປຕະພຶດຕະພືແທ້ໆເລີຍເນາະ ເຂດນີ້ ແຕ່ລະບ້ານຈົນມິດ ມິດຈ້ອຍເລີຍແຫຼະທຸກຄົນ ໄປຫາເງິນທາງເກົາຫຼີ ມີບໍລິສັດເຂົ້າມາເນາະ ຮັບເອົາຄົນໄປ. ຫາເງິນຢູ່ຕ່າງປະເທດທຸກຄົນເອີຍ ເປັນຕົ້ນກໍເກົາຫຼີເນາະ ແຂວງວຽງຈັນນີ້ລະດັບໜຶ່ງຄືເກົາຫຼີ ນີ້ໄປໄດ້ຫາເງິນໄດ້ມາກໍມາສ້າງບ້ານສ້າງເຮືອນ ມີແຕ່ເຮືອນງາມໆນີ້ທຸກຄົນນີ້ ທາງຂວາມືເຮົານີ້ ເຮືອນງາມໆນີ້ ເຮືອນງາມໆເດີທຸກຄົນເດີ ເຂດນີ້ເດີ ນີ້ທາງຂວາມືນີ້ ໂອ້ ຫຼັງນີ້ກໍງາມ ງາມທຸກຄົນ. ເຂົາເຈົ້າຢູ່ນີ້ຄືວ່າຢູ່ແບບທຳມະຊາດດີໆເລີຍເນາະ ເຮືອນເຂົາເຈົ້າແໝ ໄປ 4 ຫຼັກ 5 ຫຼັກ ຍັງເຫັນຫຼັງໜຶ່ງ ເຂົາຈະຢູ່ແບບນີ້ສະບາຍ. ນີ້ມີອີກແລ້ວນີ້ ໂອ້ ເຮືອນງາມແທ້ນີ້ ເມືອງໂພນໂຮງ ແຂວງວຽງຈັນນີ້ກໍລະດັບໜຶ່ງແລ້ວ ຄວາມຈະເລີນທຸກຄົນ. ຢູ່ແບບທຳມະຊາດດີໆເນາະນີ້. ຮອດແລ້ວບ້ານນາທອງເນາະນີ້ ໂອ້ ກຳລັງກໍ່ກຳແພງອ້ອມຮົ້ວນາ ໂອ້ ຄວາມມີເງິນມີຄຳທຸກຄົນເນາະ ແນວນີ້ແຫຼະ ເຮັດກຳແພງອ້ອມໝົດນາ ໂອ້ ຄັກສຸດເລີຍເດ້ນີ້. ລະດູນີ້ກໍຄືລະດູການເຮັດນາຂອງປະຊາຊົນທາງເມືອງໂພນໂຮງ ແຂວງວຽງຈັນເດີທຸກຄົນ. ຝົນຕົກແລ້ວເຂົາເຈົ້າກໍໄຖ ໄຖແລ້ວເຂົາເຈົ້າຫວ່ານເນາະ. ສ່ວນຫຼາຍແມ່ນເຂົາເຮັດນາຫວ່ານນີ້ ແນວນີ້ຫວ່ານເອົາເດ້ ຫວ່ານເອົາຊື່ໆເນາະ. ເຮັດນາຕອນເຊົ້າຕອນແລງໄດ້ສຳເລັດນີ້. ບັນຍາກາດທົ່ງ ແລ້ວກໍເຂດເມືອງໂພນໂຮງນີ້ກໍຄືອູ່ເຂົ້າອູ່ນ້ຳຂອງຊາວນະຄອນຫຼວງວຽງຈັນ ຫຼືວ່າຊາວແຂວງວຽງຈັນນີ້ທຸກຄົນ. ເປັນພື້ນທີ່ຮາບພຽງ ແລ້ວກໍມີທົ່ງນາກວ້າງເນາະ ແລ້ວກໍເຮັດໃຫ້ເຂົາເຈົ້າມີຢູ່ມີກິນເດ້ ຂາຍເຂົ້າຂາຍນ້ຳນີ້. ບ້ານນາທອງ ເມືອງໂພນໂຮງ ແຂວງວຽງຈັນ ທີ່ມີຄົນໄປຢູ່ຕ່າງປະເທດນີ້ຫຼາຍເນາະ ເມືອງໂພນໂຮງທຸກຄົນ. ແລ້ວກໍຖ້າເຫັນຄລິບນີ້ກໍຢ່າລືມເດີ ກົດໄລ ກົດແຊ ກົດຕິດຕາມເດີ ຈະໄດ້ເຫັນບ້ານເກີດເມືອງນອນເນາະ. ນີ້ ບ້ານນາທອງ ໂອ້ ເຮັດຊີ້ນຕ່ອງບໍ່ຂາຍນີ້ເນາະ ທົ່ງນາ. ນີ້ບ້ານນາທອງ ເປັນບ້ານໜຶ່ງທີ່ຢູ່ແຄມທາງນີ້. ໂອ້ ກຳລັງສ້າງເຮືອນງາມເດ້ນີ້ ນີ້ ມີວັດ ມີວັດນີ້ ວັດວາອາຮາມ ທີ່ວ່າເຂົາເຈົ້າຖືສາສະໜາພຸດເດ້ ເຫັນ. ໂອ້ ງາມ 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 ບ້ານນາທອງ ມີວັດວາອາຮາມ ສ້າງປີ 66 ເຖິງ 67 ສ້າງປີ 66 ເຖິງ 67 ນະທຸກຄົນ. ໂອ້ ງາມ ນີ້ແຮ່ງ ມຸມນີ້ແຮ່ງງາມເລີຍທຸກຄົນ. ບ້ານນາທອງ ໂອ້ຍ ຍາມແລງຄືວ່າບໍ່ເຫັນຄົນເນາະ. ໂອ້ ມີແຕ່ເຮືອນງາມໆເລີຍນີ້. ນີ້ກໍຄືບັນຍາກາດບ້ານນາທອງ ເມືອງໂພນໂຮງເດີທຸກຄົນເດີ. ໂອ້ ມິດຈ້ອຍແທ້ເນາະນີ້. ໂອ້ ເຫັນຜູ້ແມ່ເຖົ້າເພິ່ນນັ່ງຕໍ່ໜ້າເຮືອນ. ໂອ້ ກໍມີຢູ່ ຄົນເຂົາເຈົ້າກໍມີຢູ່ເນາະ. ເພິ່ນນັ່ງລົມກັນເນາະ ວຽກ ບັນຍາກາດວຽກຕາມແຕ່ລະມື້ແຕ່ລະວັນ ຖ້າບໍ່ມີວຽກໄຮ່ວຽກສວນ ກໍຂາຍວຽກຂາຍ ຄົນເຂດນີ້ທຸກຄົນ. ໂອ້ ເສັ້ນທາງນີ້ນ້ອຍໆນະທຸກຄົນ ກໍອອກໄປສູ່ເສັ້ນທາງເບຕົງ ອອກໄປເຊີນສາມແຍກເມືອງໂພນໂຮງເນາະ ແລ້ວກໍສາມແຍກໂພນໂຮງ ແລ້ວກໍອອກໄປທາງຂວາມືແມ່ນໄປເຊີຂົວປາກຂະຍຸງເດີ ຂົວຂ້າມໄປເຊີບ້ານເກີນຫັ້ນນະທຸກຄົນເນາະ. ໂອ້ ຄັກໆໆໆ ບັນຍາກາດເຢັນເດ້ ອາກາດ ບ້ານນາທອງ. ເຮົາກໍຈະລ້ຽວຂວາເດີທຸກຄົນ ເຮົາກໍຈະລ້ຽວຂວາອອກໄປເນາະ ທາງນີ້ ເລາະຊົມເບິ່ງບັນຍາກາດເຂດນີ້. ເອົາທາງງາມແລ້ວ ເປັນທາງເສັ້ນຫຼັກເລີຍເສັ້ນນີ້ເນາະ. ເມືອງໂພນໂຮງນີ້ພັດທະນາເດີທຸກຄົນ ພັດທະນາສຸດຍອດເລີຍເນາະ ເລື່ອງການພັດທະນາ. ໂອ້ ລົມເອງບໍ່ ເພິ່ນຫາກລົມບໍ່ນີ້ ຂີ່ລົດຈັກລົມເນາະ. ລະມັດລະວັງເລື່ອງການຂັບຂີ່ນີ້ ເປັນຕຶກ ໂອ້ ນີ້ ເມືອງໂພນໂຮງ ບ້ານໂພນ ໂພນໂຮງ ໂພນຫໍ ໂພນແກ້ວ. ບັນຍາກາດອາລົມມາທຸກຄົນ ແລ້ວກໍເລີຍຮ້ອງເພງສາວໂພນໂຮງ. ຈຳແຕ່ນ້ອຍເກີດມາໄດ້ຍິນແລ້ວ ເພງສາວໂພນໂຮງ. ທົ່ງນາກວ້າງເດີທຸກຄົນເດີນີ້. ເລາະຊົມບັນຍາກາດເມືອງໂພນໂຮງ ແຂວງວຽງຈັນ ແລ້ວກໍຍັງມີໝູ່ບ້ານຫຼາຍໝູ່ບ້ານທຸກຄົນເອີຍ. ເຂດນີ້ມິດຈ້ອຍແລ້ວທຸກຄົນ ທີ່ເຂົາເຈົ້າໄປອອກແຮງງານຢູ່ຕ່າງປະເທດຫຼາຍເນາະ ເປັນຕົ້ນກໍໄປເກົາຫຼີແຫຼະ ຄືວ່າສຽງເບົາມາແຫຼະ ເກົາຫຼີນີ້ທີ່ເຂົາຍອມຮັບກັບຄົນເຂດນີ້ໄປອອກແຮງງານ ແຂວງວຽງຈັນລະດັບໜຶ່ງຂອງປະເທດລາວ ໄປອອກແຮງງານຢູ່ເກົາຫຼີ. ໄດ້ເງິນແລ້ວກໍມາສ້າງບ້ານສ້າງເຮືອນທຸກຄົນ. ວ້າ ມີແຕ່ຕຶກແຕ່ນັ້ນ ບັກໃຫຍ່ໆເລີຍນີ້ ທາງໜ້າເຮົານີ້. ບ້ານນີ້ເອີ້ນບ້ານເດີ ບ້ານນີ້ບໍ່ເຫັນປ້າຍບ້ານ. ນີ້ລະ ນີ້ລະ ນີ້ ບ້ານໂພນໝີ່ທຸກຄົນ ເອີ້ນບ້ານໂພນໝີ່ເດີ. ບ້ານໂພນໝີ່ນີ້ມີຕະຫຼາດນະ ທາງໜ້າເຮົານີ້ ມີຕະຫຼາດໃຫຍ່ເກາະ ຕະຫຼາດໃຫຍ່. ວົງມີວົງວຽນນີ້ເນາະ ຖ້າລ້ຽວຊ້າຍກໍຈະອອກໄປທ່າລາດເນາະ ອອກໄປທ່າລາດ ໄປຊື່ກໍໄປຮອດບ້ານເກີນເນາະ. ເຮົາກໍຈະໄປຊື່ແລ້ວກໍໄປລ້ຽວເຂົ້າທີ່ຕະຫຼາດເນາະ. ວົງວຽນນີ້ອອກໄປເຊີທ່າລາດ ໄປເຊີເຂື່ອນນ້ຳງື່ມທ່າລາດເດີ. ໂອ້ ພັດທະນາທຸກຄົນ ເຂດນີ້. ເຮົາກໍຈະລ້ຽວນີ້ເນາະ ລ້ຽວຊ້າຍ. ລ້ຽວຊ້າຍ ລ້ຽວຊ້າຍ. ທາງເສັ້ນນີ້ຈະອອກໄປສົວນຄົວປ່າຂະຍົງນະ ເສັ້ນນີ້. ຕະຫຼາດໂພນໝີ່ ຕະຫຼາດໂພນໝີ່ທຸກຄົນ. ຍາມແລງນີ້ຄົນກໍມາຕະຫຼາດຫຼາຍເດ້ນີ້ ການຊື້ເຄື່ອງຊື້ຂອງ. ປາດ ຄົນເຮືອນງາມແທ້ນີ້ ທາງຊ້າຍມືເຮົາ. ໂອ້ ງາມ ຍັງບໍ່ແລ້ວເດ້ນີ້ ກຳລັງສ້າງເດ້ນີ້. ເຂົາໄປຫາເງິນໄດ້ມາ ເຂົາກໍມາສ້າງບ້ານສ້າງເຮືອນທຸກຄົນ. ເຂດນີ້ເປັນເຂດຈຸດທີ່ເຂົາກຳລັງພັດທະນາເນາະ ເຂດນີ້ ເຂດບ້ານໂພນໝີ່ເນາະ. ໂອ້ ວິວກໍງາມເຂດນີ້ເນາະ. ມີຄລີນິກນີ້ ເຂດນີ້. ໂອ້ໂຫ ກຳລັງສ້າງຫຼັງໃຫຍ່ແທ້ນີ້ ຫຼາຍລ້ານບາດເດີນີ້. ຢ່າງຕ່ຳກໍ 5 ລ້ານນັ້ນແຫຼະ ຈັ່ງຊິສຳເລັດເນາະ ເລື່ອງການຕົບແຕ່ງພ້ອມ. ເສັ້ນທາງນີ້ງາມເນາະ. ນີ້ແຫຼະເລື່ອງການພັດທະນາຂອງແຂວງວຽງຈັນທຸກຄົນ. ແຂວງວຽງຈັນນີ້ກະຮອງຈາກນະຄອນຫຼວງເນາະ ອອກມາກະເປັນຊານເມືອງຂອງນະຄອນຫຼວງ ແລ້ວກະການພັດທະນາກະຄຶກຄັກເລີຍທຸກຄົນ. ມັນຍັງມີຫຼາຍໆເມືອງອີກເດ້ ອັນແຂວງວຽງຈັນນີ້ ທີ່ເຂົາເຈົ້າເລັ່ງພັດທະນາເລື່ອງການທ່ອງທ່ຽວ ບໍ່ວ່າວັງວຽງບໍນີ້ ເມືອງເຟືອງບໍ ຫຼາຍໆຈຸດທີ່ເຂົາເຈົ້າພັດທະນາ ແລ້ວກໍນັກທ່ອງທ່ຽວຫຼາຍທີ່ສຸດລະດັບໜຶ່ງຂອງປະເທດລາວ ກໍຄືໄປ ທ່ຽວວັງວຽງເນາະ ວັງວຽງທຸກຄົນ. ວັງວຽງນີ້ລະດັບໜຶ່ງເລີຍ ທີ່ວ່ານັກທ່ອງທ່ຽວໄປທ່ຽວຫຼາຍທີ່ສຸດເນາະ. ເອົາ ທຸກຄົນ ຄລິບນີ້ບ່າວຊຽງກໍຈະຈົບສ່ຳນີ້ເນາະ. ຢ່າລືມກົດຕິດຕາມໃຫ້ບ່າວຊຽງເດີ ເພື່ອຮັບຊົມຄລິບຕໍ່ໄປເນາະ. ກໍຍັງມີຫຼາຍໆຄລິບທີ່ບ່າວຊຽງຈະພະຍາຍາມເອົາມາລົງໃຫ້ FC ໄດ້ເບິ່ງໄດ້ຊົມເນາະ. ເອົາ ສະບາຍດີທຸກຄົນ ສະບາຍດີ.